ຄລິບນີ້ຈານສຸກຈະເວົ້າຍາວແດ່ໜ້ອຍໜຶ່ງເນາະ ເພາະວ່າເປັນເປີດໂຕປຶ້ມເຫຼັ້ມໃໝ່ວ່າຊັ້ນຊະ ແລະ ຢູ່ໃນປຶ້ມນີ້ມີທັງບົດອວຍໄຊໃຫ້ພອນ ຜູກຄໍຕໍ່ແຂນສຳລັບຜູ້ສາວເນາະ ມີ FC ຂໍກັນເຂົ້າມາ ຜູ້ສາວຜູ້ທີ່ວ່າບໍ່ທັນໄດ້ແຕ່ງງານເນາະ ບໍ່ທັນໄດ້ແຕ່ງງານ ຢາກມີຊູ້ມີແຟນ ຢາກຫາຄູ່ ກໍມີຄຳອວຍໄຊໃຫ້ພອນສຳລັບຜູ້ແຊ່ຜູ້ສາວເນາະ ໃຫ້ໄດ້ແຟນຜູ້ຮູ້ ໄດ້ຊູ້ຜູ້ໂກ້ກັນ ກໍມີເໝືອນກັນເນາະ ແລະກະມີຜູກແຂນນີ້ ມີຢູ່ສອງເຫຼັ້ມເນາະ ຈານສຸກອອກໃໝ່ເຫຼັ້ມ 2 ເຫຼັ້ມ 3 ກໍຈະມີຜູກແຂນ ກໍຈະມີແຕກຕ່າງກັນໄປເນາະ ແຕ່ລະຫົວວ່າຊັ້ນຊະ ມີຜູກແຂນຜູ້ບ່າວ ແລະກະຜູ້ສາວເນາະ ສຳລັບຜູ້ທີ່ວ່າບໍ່ທັນໄດ້ແຕ່ງງານ ບໍ່ທັນເຄີຍແຕ່ງງານ ແລະກະມີຜູກແຂນເດັກນ້ອຍເນາະ ທີ່ວ່າອອກໃໝ່ນີ້ ມີຜູກແຂນເດັກນ້ອຍ ຜູກແຂນຜູ້ເຖົ້າຜູ້ແກ່ກໍມີເຊັ່ນດຽວກັນເນາະ ແລ້ວກໍມີອວຍພອນທົ່ວໄປ ມີຫຼາຍໆບົດອວຍພອນເນາະພີ່ນ້ອງ ຖືວ່າປຶ້ມຂອງຈານສຸກນັ້ນຈະຫົວນ້ອຍ ແຕ່ວ່າກໍມີຫຼາຍບົດວ່າຊັ້ນຊະ ແລ້ວກໍດຽວເຮົາຈະມາຟັງຄຳຕອກສິ່ວ ຫຼືວ່າຕອກຕະປູນັ້ນເອງເນາະ ແລະເນາະ ດຽວເຮົາມາເວົ້າຕໍ່ ດຽວເຮົາກໍຈະມາເວົ້າຄຳຕອກສິ່ວ ຫຼືວ່າຕອກຕະປູເນາະ ຕອກຕະປູເພື່ອວ່າຫ້ອຍຖົງຫ້ອຍຂອງດີເນາະ ຂອງຄ້ຳຂອງຄູ່ນັ້ນເອງເນາະ ດຽວເຮົາມາເລີ່ມມາຟັງເລີຍເນາະ ກ່ອນທີ່ເຈົ້າຂອງບ້ານ ຫຼືວ່າແຂກຄົນຈະນັ່ງລົງເນາະ ເພິ່ນກໍຈະມີການຕອກສິ່ວ ຫຼືວ່າຕອກຕະປູ ເພື່ອວ່າຫ້ອຍຖົງ ຫ້ອຍຂອງຄ້ຳຂອງຄູນຂອງດີນັ້ນເອງເນາະ ຫຼັງຈາກຫ້ອຍຖົງເປັນທີ່ຮຽບຮ້ອຍແລ້ວ ຜູ້ແຂກຄົນທີ່ວ່າມາຮ່ວມໃນງານເນາະ ພ້ອມດ້ວຍເຈົ້າຂອງບ້ານ ແລ້ວກໍຈະນັ່ງລົງ ແລ້ວຫຼັງຈາກນັ້ນເພິ່ນກໍຈະທັກທາຍຄວາມຝັນ ແລະຢູ່ໃນປຶ້ມນີ້ມີທັງຄຳຕອກຖົງເນາະ ຄຳຕອກຖົງ ຫ້ອຍຖົງ ແລ້ວກໍຈະມີຄຳ ໜ້ານີ້ແມ່ນຕອກຖົງ ແລະໜ້ານີ້ກໍຈະແມ່ນຄຳທັກທາຍຄວາມຝັນຂຶ້ນບ້ານໃໝ່ນັ້ນເອງເດີຈ້າທຸກຄົນ ດຽວມາຟັງເນາະ ຄຳອັນຢູ່ໃນປຶ້ມນີ້ ຈານສຸກຈະເຮັດຄຳວ່າ ຄຳຕອກສິ່ວ ຫຼືວ່າຄຳຕອກຕະປູນັ້ນເອງເນາະ ຕອກບາດໜຶ່ງໄດ້ງົວແມ່ລາຍ ຕອກບາດສອງໄດ້ຄວາຍເຂົາຫຍອງ ຕອກບາດສອງໄດ້ປາຍເຂົາຢ່ອງ ຕອກບາດສາມໄດ້ຄ້ອງເກົ້າກຳ ຕອກບາດສີ່ໄດ້ເຂົ້າໝື່ນ ຕອກບາດສີ່ໄດ້ຄຳ 90,000 ຊັ້ນດອກ ຫຼົງພີ່ນ້ອງ ຕອກບາດສາມໄດ້ຄ້ອງເກົ້າກຳ ຕອກບາດສີ່ໄດ້ຄຳ 90,000 ຕອກບາດຫ້າໄດ້ເຂົ້າໝື່ນມາເຢຍ ຕອກບາດຫົກໄດ້ເມຍມານອນຄຽງຂ້າງ ຕອກບາດເຈັດໄດ້ຊ້າງມາໂຮງ ຕອກບາດແປດໄດ້ຊາຍຖົງມານອນເຝົ້າ ໄດ້ມານອນເຝົ້າເລົ້າ ຕອກບາດເກົ້າໄດ້ຜູ້ເຖົ້າມານອນເຝົ້າເຮືອນ ຕອກອີກສາມບາດວ່າໝັ້ນຍືນ ໝັ້ນຍືນເນາະ ຕອກອີກສາມບາດວ່າໝັ້ນຍືນ ໝັ້ນຍືນ ຫຼືເຮົາຈະໃສ່ວ່າໄຊໂຍກໍໄດ້ເນາະ ເວລາເຮົາຕອກຖົງ ຫຼືວ່າຫ້ອຍຖົງ ໄຊໂຍ ຫຼືວ່າໝັ້ນຍືນ ໝັ້ນຍືນກະໄດ້ເໝືອນກັນເນາະ ຢູ່ໃນປຶ້ມຈານສຸກຈະໃສ່ວ່າ ຕອກອີກສາມບາດວ່າໝັ້ນຍືນ ໝັ້ນຍືນເນາະ ທຸກຄົນທີ່ວ່າມາຮ່ວມໃນງານກໍຈະເຮວ່າໝັ້ນຍືນ ໝັ້ນຍືນ ເຮົາກໍຈະເວົ້າສາມບາດເນາະ ຫຼືວ່າໄຊໂຍ ໄຊໂຍ ຫຼືວ່າເຮຮາເນາະ ແບບດ້ວຍຄວາມດີອົກດີໃຈເຂົ້າມາສູ່ໃນບ້ານຊ່ອງເຮືອນຊານຫຼັງໃໝ່ເນາະ ອັນນີ້ຈານສຸກກໍຈະເວົ້າໃຫ້ຟັງເນາະ ແລ້ວກໍຈະມີທັກທາຍຄວາມຝັນເນາະ ວ່າມື້ຄືນນີ້ຝັນເປັນແນວໃດເນາະ ຝັນສີແຫຼມໆ ເກົ້າແຫຼມ 10 ແຫຼມ ກໍບໍ່ທໍ່ແຫຼມໃບເຂົ້າ ເກົ້າເຮົ້າ 10 ເຮົ້າ ກໍບໍ່ທໍ່ເຮົ້າເດືອນຍີ່ເດືອນຈຽງ ເກົ້າສຽງ 10 ສຽງ ກໍບໍ່ທໍ່ສຽງແມງງ່ວງ ເກົ້າຊ້າງ 10 ຊ້າງ ກໍບໍ່ທໍ່ຊ້າງໄພວັນ ເກົ້າຝັນ 10 ຝັນ ກໍບໍ່ທໍ່ຝັນຄືນນີ້ ຝັນຄືນນີ້ຝັນດີປະຫຼາດຕ່າງ ກໍຊິມີປະມານນີ້ເນາະພີ່ນ້ອງ ອັນນີ້ຈານສຸກຈະເວົ້າບໍ່ໝົດເນາະ ເພາະວ່າຄລິບຈະຍາວໂພດເນາະ ທຸກຄົນກໍຈະວ່າຈານສຸກເວົ້າຍາວເນາະ ອະທິບາຍເພື່ອຜູ້ທີ່ຢາກຮູ້ ແລ້ວກໍຢາກເຂົ້າໃຈ ເພາະວ່າມີຢູ່ໃນນີ້ມີຫຼາຍໆບົດເດີຈ້າພີ່ນ້ອງ ກໍຈະເປັນງາມໆແບບຊີ້ເດີຈ້າພີ່ນ້ອງ ກໍຈະມີຮູບເນາະ ອັນນີ້ແມ່ນຜູກແຂນຄົນຄ້າຂາຍເນາະ ຄົນຄ້າຂາຍ ຫຼືວ່າຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່ ຜູ້ເຖົ້າຜູ້ໂອ ຈັ່ງຊີ້ກະມີເໝືອນກັນເດີຈ້າພີ່ນ້ອງເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈານສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈເດີຈ້າພີ່ນ້ອງ. ປຶ້ມດີມີຄຸນນະພາບ ພໍ່ແມ່ພີ່ນ້ອງປ້ອງປາຍຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳເອົາໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ໃຫ້ພີ່ໃຫ້ນ້ອງໃຫ້ຍາດວົງສາຂອງເຮົາ ໃນງານຕ່າງໆ ໃຫ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງ. ຊັ້ນມາຮອດນີ້ ຈານສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວເຫັນວ່າຄລິບ ປນີ້ດີ ແລະ ມີປະໂຫຍດ, ຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ ຈັນສຸກຂໍລາພີ່ລານ້ອງໄປກ່ອນ, ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ, ຢູ່ດີມີແຮງສູ່ຄູ່ສູ່ຄົນ.